ຄລິບນີ້ສ້າງເພື່ອຄວາມບັນເທີງ, ເດັກນ້ອຍອາຍຸຕ່ຳກວ່າເດືອນປາຍ ຄວນໃຫ້ຄຳແນະນຳ. ກິນບໍ່ດີ. ກິນບໍ່ດີ. ມື້ໜຶ່ງໄດ້ມີການປະຊຸມຢູ່ຫ້ອງການແຫ່ງໜຶ່ງ. ພໍປະຊຸມໄປໄລຍະໜຶ່ງຫັ້ນ ທ້າວຄຳກໍໄດ້ກິນບໍ່ດີຊະແລ້ວ. ເພາະວ່າຊັດໝາກສົ້ມກັນແຕ່ຫົວເວັນຫຼາຍວ່າຊັ້ນຊະ. ທ້າວຄຳເລີຍເວົ້າຂຶ້ນວ່າ ມາ ຫົວໜ້າເອີຍ ອັນນ້ອງວ່າແອນີ້ມາເໝັນຕາຍແທ້ ບໍ່ແມ່ນຂີ້ກຽມຕາຍຢູ່ໃນຊ່ອງມັນຫາວ່າ ບອກຫົວໜ້າ ວ່າຊັ້ນຊະ. ເວົ້າແບບເປັນປິດສະໜາ. ທາງຫົວໜ້າລະຄົນຈິງໃຈກໍເລີຍເວົ້າໄປວ່າ ບາ ອ້າຍວ່າບໍ່ແມ່ນຂີ້ກຽມຕາຍ ສາຍຈີກິນໄດ້ ມັນແມ່ນກິນຕົດເດ້.